ໄດ້ເປັນໄມ້ເນາະ. ແຕ່ວ່າທາງບ່າວແສນເພິ່ນມາແຈ້ງນີ້ ມີຫຼັງຄາກັບຝາກະຈາດເນາະ. ໂດຍ. ອໍ ເພິ່ນບໍ່ໄດ້ແຈ້ງເປັນຈຳນວນເງິນບໍ່? ບໍ່. ມີແຕ່ສັງກະສີກັບຝາກະຈາດເນາະ. ໂດຍ. ອໍ ໂອເຄ ໂອເຄ ເພິ່ນເປີດສົມທົບນຳແລ້ວ. ໂອ້ ຄັກແລ້ວຊະ. ອ້າວ ນັ້ນແຫຼະ ຂອບບຸນຂອບຄຸນນຳພໍ່ບຸນທົງເນາະ ທີ່ວ່າໄດ້ຝາກເງິນມາໃຫ້ນ້ອງອຶ່ງນ້ອງຕັນໄດ້ເຮັດຖຽງເນາະ. ແຕ່ນີ້ຕໍ່ໄປກໍຂໍໃຫ້ສຸຂະພາບແຂງແຮງ ແລະຂໍໃຫ້ອາຍຸໝັ້ນຂວັນຍືນ ແລະໃຫ້ພໍ່ປາສຈາກໂລກໄພໄຂ້ເຈັບ ໃຫ້ຢູ່ດີມີແຮງ ແລະທັງແມ່ໃຫຍ່ໃຈດີເນາະ ໃຫ້ສຸຂະພາບເຂັ້ມແຂງໄດ໋. ແຕ່ນີ້ຕໍ່ໄປເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄດ້ຊົນໄດ້ເຊົາ. ສາທຸ. ເນາະ ພີ່ນ້ອງເອີຍ ແດດຮ້ອນຂະໜາດເດີມື້ນີ້ເນາະ. ເອົາ ມື້ນີ້ກໍໄດ້ເຂົ້າມາຫາທາງນ້ອງອຶ່ງນ້ອງຕັນເນາະ ພີ່ນ້ອງເອີຍ ມາເບິ່ງກ່ອນ ພີ່ນ້ອງ ມາຈ່າຍຄ່າແຮງທີ່ວ່າເພິ່ນໄປຜ່າໄມ້ຜ່າຫຍັງຊ່ອຍພໍ່ນ້ອງຕອກນ້ອງຕັນນັ້ນລະເນາະ ພີ່ນ້ອງເອີຍ. ແລ້ວກະຄ່ານ້ຳມົກນ້ຳມັນໃຫ້ທາງພໍ່ນ້ອງຕັນເພິ່ນກ່ອນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໜ້າແດ່ໜ້າດຳ ພີ່ນ້ອງເອີຍ ແດດເນາະ ຫົວຫຍຸ້ງຫົວຫຍອງມາຢູ່. ໄປ ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກ່ອນ ເຮັດຫຍັງເດ້ນີ້ເນາະ. ແດດແຮງອີ່ຫຼີ ພີ່ນ້ອງເອີຍ ມື້ນີ້ແດດປ່ຽງໆເລີຍ. ໂອ້ ເອົາເດີບາດເດີ. ໂດຍ ໂດຍ ເອົາ ກິນ ກິນ. ໂດຍ ເຮັດຫຍັງກັນເດ້ນີ້ເນາະ? ສະບາຍດີ ສະບາຍດີ ສະບາຍດີ. ໂອ້ ກິນເຂົ້າກັບຫຍັງອ້າຍ? ກິນເຂົ້າກັບຕົ້ມໝີ່. ກິນເຂົ້າກັບຕົ້ມໝີ່. ສະບາຍດີເດີ. ໂອ້ ເທີ ຕູດໄປຕູດມາຫຶ້ມລົງນີ້ເດ້ນີ້ເນາະ. ເຮັດ ກິນເຂົ້າທ່ຽງລະ? ກິນແລ້ວ ເຮົາກິນເຂົ້າເຊົ້າເຮົານະ ເຂົ້າທ່ຽງຍັງບໍ່ທັນໄດ້ກິນດອກ. ໂອ້ ໃຫ້ນ້ອງເພິ່ນທອດໄຂ່. ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນຕາຄືຊິແຊບເນາະ ໂຕນີ້ເນາະ. ແຊບເດ້. ໝົກແຕກ ໝົກແຕນເນາະ. ລູກຕົ້ມໝີ່ໃຫ້ ລູກຕົ້ມໝີ່ໃຫ້. ເຂົ້າທ່ຽງເນາະ. ໂດຍ. ໂອ້ ສັ່ງນ້ຳນີ້ມາກິນບໍ່ບັດນີ້? ໂດຍ. ຊື້ແຕ່ເຫິງແລ້ວ. ໂດຍ. ຊຸເຈົ້າກິນແລ້ວຊະ ຊຸເຈົ້າເຂົ້ານະ? ກິນແລ້ວ ກິນແລ້ວ ກິນເມື່ອກີ້ນີ້. ໂດຍ. ບ່າວໄດ້ກິນແລ້ວບໍ່? ນ້າບ່າວກິນແຕ່ເຂົ້າເຊົ້າ ທັນໄດ້ກິນເຂົ້າທ່ຽງຢູ່. ນາງຊິທອດໄຂ່. ມີຫຍັງໃຫ້ກິນ? ມີໄຂ່. ມີໄຂ່. ໂດຍ. ເຈົ້າບໍ່ຊິທອດ? ໂດຍ. ເປັນຢູ່ບໍ່? ຮະ? ເປັນ. ແມ່ນບໍ່? ໄປທອດໄຂ່ກ່ອນ. ໃຈທອດໃຫ້ລາວບ່າວເບິ່ງດູ. ທອດບໍ່ເປັນຊ່ຳບໍ່ຈັກອັນນີ້. ກິນນ້ຳ. ບໍ່ທອດຫຼາຍກໍໄດ້ເດີ ທອດຈັກໜ່ວຍໜຶ່ງກໍໄດ້. ດຽວລາວບ່າວຊິເບິ່ງຊື່ໆດອກ ວ່າເປັນແທ້ບໍ່. ມີຫຼາຍບໍ່ໄຂ່ນະ? ມີຫຼາຍຢູ່. ຫຼາຍຢູ່. ໂດຍ. ແຕະໜຶ່ງ. ໂດຍ. ກິນໄປຈັກໜ່ວຍລະ? ໂດຍ ຫຼາຍໜ່ວຍເຕີບແລ້ວ. ເບິ່ງພີ່ນ້ອງເອີຍ. ໄຂ່ເດ້ຊະ? ໄຂ່ຍັງບໍ່ໄດ້ເອົາລົງມາ. ຍັງບໍ່ໄດ້ເອົາລົງມາ. ໂດຍ. ເອົາ ເບິ່ງພີ່ນ້ອງເອີຍ ເພິ່ນຊິເຮັດແນວໃດ. ໃສ່ຫຼາຍໆລູກ. ໃສ່ຫຼາຍໆບໍ່? ໄຂ່ໜ່ວຍດຽວໜຶ່ງ ເອົາຫຼາຍແທ້. ສອງໜ່ວຍ. ສອງໜ່ວຍບໍ່? ໂດຍ. ໄດ້ ໄດ້. ໄດ້ ໄດ້ ນ້ຳມັນໃໝ່ເບິດເດນີ້. ຈະເຝົ້າໃສ່ໂພດວະ ປົງກ່ອນ. ກ່ອນບໍ່? ປົງກ່ອນແລ້ວບໍ່? ຖ້າໄຂ່ມາກ່ອນ. ຍັງກົດເອງ. ເບິ່ງພີ່ນ້ອງເອີຍ ໃສ່ຫຍັງແດ່? ຮະ? ໃສ່ເກືອ. ໃສ່ເກືອແປ້ງນົວແຫຼະ. ໃສ່ເກືອແປ້ງນົວ. ເອີ ໃສ່ຈັກໜ່ວຍລະ? ມາ ລົງມາ. ສອງໜ່ວຍ. ສອງໜ່ວຍ. ໂດຍ. ເອີ ໃສ່ກະທຽມນຳ. ໂດຍ. ເອີ ຄື ຂ້າງລະໄດ້ ຂ້າງລະໄດ້. ຄືຢູ່ ຄືຢູ່. ຂ້າງລະໄດ້. ເອົາ ເອົາແມ່. ໃຜເຮັດກິນເກັ່ງກວ່າກັນ? ເອື້ອຍ. ເອື້ອຍບໍ່? ໂດຍ. ເອີ. ເອົາມາ ເອົາ ຕົວລົງເລີຍ. ຮຶບ ວ້າຍ ນ້ຳມັນຍັງບໍ່ຮ້ອນຢູ່. ໃສ່ເລີຍເນາະ. ໂອ້ຍ ໃສ່ໂລດ ລະດັບຂັ້ນເທບເຮັດແຫຼະ. ໂອ້ ຂັ້ນເທບ. ມັນກໍຕິດໝໍ້ແລ້ວໂລດເດນີ້ນະ. ຕິດໝໍ້ບໍ່? ໂດຍ ເບິ່ງ. ເອີຍ ນ້ຳມັນຍັງບໍ່ຮອດ. ສອກລົງເລີຍເນາະ. ໂດຍ ສອກລົງແຫຼະ. ນີ້ຕອນນ້ຳມັນຮ້ອນບໍ່ເອົາມາໄດ້ ຢູ່ເພື່ອມັນແລ້ວເນາະ. ເອີ ໃຈເຢັນໆ ດຽວມັນກໍນັ້ນດອກ. ມັນກໍສຸກດອກ. ມັນກໍສຸກຄືເກົ່າ ແຕ່ມັນກໍຊິອົມນ້ຳມັນແດ່ໜ້ອຍໜຶ່ງ. ນີ້ ເລີ່ມແລ້ວ. ບໍ່ໄດ້ໄປຂຸດຂຽດບໍ່ມື້ນີ້? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ ບໍ່ໄດ້ໄປ. ພວກກໍຢ່າເຝົ້າກວ່າ ໃຈຮ້ອນ. ເຂົ້າບ້ານມື້ນີ້ບໍ່ໄດ້ໄປ. ເຂົ້າບ້ານ ຈະເຂົ້າໄປຫຍັງ? ເຂົ້າໄປສາກໂຄມ. ສາກໂຄມ. ໂດຍ. ເຂົ້າໄປເຮືອນເຈົ້າຫັ້ນບໍ່? ບໍ່ ເຮືອນ ເຮືອນຍ່າ. ເຮືອນຍ່າ. ໂດຍ. ເຮືອນເຈົ້າໄດ້ເມືອຢ້ຽມຢູ່ບໍ່ ເຮືອນເຈົ້ານະ? ບໍ່ ບໍ່ໄດ້ເມືອ. ບໍ່ໄດ້ເມືອເລີຍ. ໂດຍ. ໄກບໍ່ຈາກນີ້ໄປ? ໄກ. ໄກ. ຄັນຂີ່ລົດປະມານຈັກຊົ່ວໂມງ? ໂອ້ຍ ບາງທີກໍບໍ່ຮອດຊົ່ວໂມງດອກ. ບໍ່ຮອດຊົ່ວໂມງບໍ່? ໂດຍ. ຮະ ພໍແລ້ວຈ້ະ. ປີ້ນແລ້ວນະ. ປີ້ນບໍ່ໄດ້. ໃສ ມັນຍັງທັນໄດ້ອັນນັ້ນ. ຍັງບໍ່ໄດ້ນີ້ ນີ້. ເອີ ຄວັດອອກ ເອີຍ ເປັນຫຍັງໂງ່ເອີຍ. ຄວັດອອກ ຄວັດອອກນີ້. ເອີ ອັນນີ້ນີ້ບໍ່? ເອີ ເອີເນາະ ໂອ້ ນີ້. ເຈົ້າເຈາະທາງກາງມັນໄຫຼລົງ ມັນກໍ ເອີ ອັນນີ້ ລອງເບິ່ງບັດ. ແຊບຢູ່ບໍ່ເນາະ? ແຊບຢູ່ເນາະ. ແໜ ໝຸ່ນເບິດຊ້ຳບາດ. ໝຸ່ນເລີຍເດ້. ໂອ້ຍ. ຕ້ອງປີ້ນເນາະ. ປີ້ນມັນກໍບໍ່ສຸກແລ້ວອະ. ປີ້ນສອງບ່ວງເລີຍນະ. ປີ້ນບໍ່ໄດ້. ໃຊ່ ບາດນີ້ເຮັດແນວໃດບາດນີ້? ເອົາ ປີ້ນບໍ່ໄດ້ແລ້ວ ໂຢ. ຈະຕູດຂຶ້ນມາທາງເທິງພີ້ກ່ອນ ແລ້ວກໍຈັ່ງປີ້ນ ຕູດຂຶ້ນມາ ຕູດຂຶ້ນມາຫາເຈົ້າພີ້. ເບິ່ງ. ເອີ ນີ້. ເອີ ໄດ້ເສີຍ ໄດ້ເສີຍ. ຫາຖ້ວຍມາໃຊ້ບາດ. ແລ້ວດຶງຕູດຂຶ້ນມາໃຫ້ມັນສະເດັດນ້ຳມັນກັນເດ້. ກິນນ້ຳມັນມັນກໍໂຢ ອ້ວນແລ້ວບໍ? ກິນໂລດເຈົ້າ ນ້ຳມັນນະ ຊິໄດ້ອ້ວນໆ. ບໍ່ກິນ. ເຈົ້າບໍ່ມັກອ້ວນບໍ່? ບໍ່. ບໍ່ມັກອ້ວນ. ອ້ວນຫຼາຍຢູ່ຍາກ. ເປັນຖຽງ ບໍ່ໄດ້ຖຽງ ຖຽງຫັກແລ້ວເນາະ. ຍັງບໍ່ໄດ້ຖຽງໃໝ່ຢູ່ເນາະ. ໂດຍ. ໃຫ້ຖຽງ ໃຫ້ໄດ້ຖຽງໃໝ່ກ່ອນ. ຢ່າມາ ຢ່າມາ. ຖຽງນີ້ອ້ວນໆນີ້ ໂອ້ ຫັກອວບເດ້. ປຸງລົດ. ປຸງເລີຍບໍ່? ຕັກເອົານີ້ກ່ອນ. ແລ້ວ ຮຽບຮ້ອຍ. ຊີມເບິ່ງດູ ແຊບຢູ່ບໍ່? ແຊບ ແຊບ. ເອີຍ ທັນໄດ້ຊີມວ່າແຊບເລີຍ. ເນາະ ໃສ່ເກືອແປ້ງນົວແລ້ວບໍ່ແຊບນີ້ ໂອ້ຍ ເປັນຕາ. ເປັນແນວໃດ? ຈາງ. ບໍ່ແຊບອະ. ໂອ້ຍ ຈາງ ບໍ່ໄດ້ໃສ່ເກືອ. ໄປ ໃສ່ມາເບິ່ງດູ ເບິ່ງ ຊີມເບິ່ງດູ. ບອກຊີມ. ໄປ ເອົາເຂົ້າກັນ. ບໍ່ ເອົາບ່ວງມາກໍໄດ້ ແຕ່ວ່າເຮົາຍັງບໍ່ທັນຢາກເຂົ້າຢູ່. ເອົາບ່ວງໃຫ້ລະບ່າວ. ມາ ລ້າງມາດູແມ່. ຖາກນະບໍ່ ເປືອກ? ກາບດົງກາບແດງ ຫຼືວ່າບໍ່ໄດ້ຖາກເລີຍບໍ່? ລ້າງ. ຖາກແລ້ວມັນຈະງາມບໍ່? ຖາກອອກເດີ. ພໍດີວ່າເຮົາຄຸຍກັບຊ່າງເພິ່ນແລ້ວວ່າ ຊິເອົາຊ່າງທີ່ວ່າເຮັດເຮືອນນ້ອງສາຍຟ້າແຫຼະມາເຮັດ. ໂດຍ ຫຼືວ່າເຈົ້າມີຊ່າງຢູ່ພີ້ຢູ່ບໍ່? ຕາມບ່າວວ່າດອກ. ເຈົ້າມີຢູ່ບໍ່ລະ? ນີ້ກະຈັກໝູ່ຊິມາບໍ່ມາ ມັນກໍບໍ່ແນ່ ຄືວ່າ. ໃຊ່ ເບິ່ງ ໄປໂຮມໃສ? ຫາຢູ່ໝ່ອງ ຮະ ບໍ່ເອົາດອກ ແຕ່ວ່າເອົາມີຢູ່ເຂົ້າ. ໂຮມໄດ້ ໂຮມໃກ້ລົດກໍໄດ້ໄປ. ອ້າວ ຫຼາຍເລີຍເນາະ ມີແຕ່ລູກໄກ່ຕີບໍ່ນີ້? ໄກ່ຕີຕົວດຽວ. ມາ ຢູ່ຮົ່ມນີ້ແຫຼະ ມືດຊ່ຳມາຈະເບິ່ງ. ບຶນໆມາອີກເນາະ. ມີແຕ່ລູກມັນ ແມ່ມັນ 10 ໂຕ. ແມ່ 10 ໂຕ. ຕົກໄດ້ລູກເຕົ້າແລ້ວ ເນາະ ຫຼືວ່າເຈົ້າໄດ້ຖາມເຊບໆເພິ່ນເບິ່ງແລ້ວບໍ່? ອັນ ຍັງບໍ່ໄດ້ຖາມ ລອງເບິ່ງຄືວ່າແຫຼະ. ຍັງບໍ່ໄດ້ຖາມເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ເບິ່ງຊີມເບິ່ງກັນເດີ. ລອງເບິ່ງ. ຂອງນ້ອງສີມື ນ້ອງອຶ່ງ ນ້ອງຕັນ ພີ່ນ້ອງເອີຍ ມີແຕ່ນ້ຳມັນ. ບໍ່ແຊບບໍ່ກ່ຽວເດີ ບໍ່ໄດ້ກອຍເດີນີ້. ແມ່ນບໍ່? ໃຜເປັນຄົນກອຍ? ນ້ອງອຶ່ງເດີ. ຈາງ. ໄດ້ໃສ່ເກືອບໍ່? ເອົາ ເຈົ້າບໍ່ເຊື່ອ ເຈົ້າຊີມເບິ່ງເອົາ. ໃສ່ ເອົາ ເຈົ້າຊີມເບິ່ງ ບໍ່ເຊື່ອ. ເພາະວ່າໃສ່ ຈາງຢູ່ແຫຼະ. ເອົາ ຊີມເບິ່ງເອົາ ແຊບບໍ່? ເປັນຈັ່ງໃດ? ຈາງເນາະ. ຮະ ຈາງບໍ່? ຈາງ. ໃຫ້ເຈົ້າໂຕເພິ່ນຊີມເບິ່ງດູບາດນີ້ ເອົາ. ຈາງເນາະ. ເປັນຈັ່ງໃດ? ຈາງ. ຫຼືວ່າທັງຖຽງເຈົ້າກິນຈາງແນວນີ້ບໍ່ອ້າຍ? ເອົາ ຊີມເບິ່ງດູ. ກິນເຄັມ. ກິນເຄັມ. ໂດຍ. ເພາະວ່າໃສ່ໜ້ອຍໜຶ່ງຍັງເຄັມ ໃສ່ເບົາເຄັມ. ຈາງຢູ່ ຈາງຢູ່ເນາະ. ສຳລັບບ່າວໄລກໍວ່າຈາງຢູ່ພີ່ນ້ອງເອີຍ. ແຊບຢູ່. ຈາງກັນແລ້ວ. ໄດ້ຢູ່ ໄດ້ຢູ່ ກະຍັງໄຄກວ່າເຄັມເນາະ. ແມ່ນ. ຍັງໄຄກວ່າເຄັມພີ່ນ້ອງ. ຄັນເຄັມນີ້ຄືໄປບໍ່ໄດ້ເລີຍ ຄັນຈາງນີ້ເຮົາຍັງແກ້ໄຂໄດ້. ເຄັມກໍແກ້ກໍໄດ້ຢູ່. ເຄັມມັນແກ້ບໍ່ໄດ້ເດ້. ໄດ້. ຢ່າເອີຍ ໃສ່ນ້ຳຫຼາຍໆ ໃສ່ນ້ຳ ມັນໃສ່ນ້ຳອີກ. ໂອ້ຍ ແຊບຢູ່ ແຊບຢູ່ ເອົາ ກິນຢູ່ ຄັກຢູ່ ຄັກຢູ່. ເນາະ ເຈົ້າຂອງລາວ ເຈົ້າຂອງຜູ້ທີ່ເພິ່ນໄປປາດໄມ້ຊ່ອຍ ເພິ່ນບໍ່ໄດ້ຖາມເງິນນຳບໍ່? ບໍ່ໄດ້ ເພິ່ນກໍບໍ່ໄດ້ມາໃກ້ເລີຍ ເພິ່ນບໍ່ໄດ້ມາໃກ້ເລີຍ. ເພາະວ່າທາງບໍ່ໄດ້ຖາມຊ່າງທີ່ວ່າເພິ່ນເຮັດເຮືອນ ທີ່ວ່າເຄີຍໃຊ້ບໍລິການເພິ່ນຕະຫຼອດນັ້ນແຫຼະ ພີ່ນ້ອງເອີຍ. ບອກເພິ່ນວ່າເຮັດຖຽງ ເຮັດຖຽງນີ້ແຫຼະ ແຕ່ວ່າຝານີ້ຍັງບໍ່ຮູ້ວ່າຊິເປັນໄມ້ ຫຼືຊິເປັນຝາກະຈາດວ່າ. ເບິ່ງງົບເບິ່ງເງິນກ່ອນວ່າ. ແຕ່ວ່າທີ່ແນ່ໆນະ ໜ້າຈະເປັນຝາໄມ້ກະຈາດເນາະ. ຝາໄມ້ກະຈາດ ແລະທາງຊ່າງເພິ່ນວ່າ ຖາມເລື່ອງເຂົ້າເລື່ອງນ້ຳເນາະ ເລື່ອງເຂົ້າເລື່ອງນ້ຳນີ້ກິນຢູ່ແນວໃດ ເພິ່ນວ່າ. ແລະທາງຊຸອ້າຍນີ້ລ້ຽງເຂົ້າບໍ່ ຫຼືຈັ່ງໃດຫັ້ນນະ ເພິ່ນຖາມ. ແລະທາງບໍ່ໄລກໍເລີຍບອກວ່າເລື່ອງເຂົ້ານ້ຳນີ້ ໃຫ້ຂຶ້ນຢູ່ກັບເພິ່ນເບິດເລີຍ ຫຼືວ່າທາງອ້າຍຊິມີນ້ຳຈິດນ້ຳໃຈ ແລ້ວກະສຸດແລ້ວແຕ່ທາງອ້າຍເພິ່ນນະ ເຮົາກໍບອກເພິ່ນແນວນີ້. ແລ້ວແຕ່ເພິ່ນ ແຕ່ວ່າຫຼັກໆກໍຄືກິນເອງຢູ່ເອງ ເຮົາວ່າ. ເພິ່ນເອົານຳ ເພິ່ນວ່າເອົານຳ 6 ລ້ານ ເພິ່ນວ່າ. ກະເຈົ້າວ່າຄິດວ່າແນວໃດ ຖືກຫຼືແພງ? ເອີ ກະທຳມະດາຢູ່ ເຮົາ ສຳລັບເຮົາ ເຮົາກໍວ່າ ໂອ້ ທຳມະດາຖືກສຸດແຫຼະພີ່ນ້ອງເອີຍ ສຳລັບບ່າວໄລນະ. ແມ່ນ ມັນກໍບໍ່ແມ່ນນ້ອຍໆໄດ໋ ຖຽງ 5 ໄດ໋ 5 ຄູນ 4 ນີ້ກໍພີ່ນ້ອງເອີຍ. ແມ່ນ ມີແຕ່ວ່າໃຫ້ອ້າຍມີເວລາກໍຖາກປອກເປືອກມັນອອກເດີ ຊຸເຈົ້າເດີ. ໂດຍ ຖາກກາບມັນອອກແຫຼະ ມັນແຫ້ງມັນຫຍັງແຫຼະ ຊື້ແນວມາຂັດ ແລ້ວກໍຖູ ທາສີສະແລັກເຄືອບເຂົ້າ ໂອ້ຍ ເຫຼື້ອມເມົາໆ ຜູ້ໃດກາຍມາແຖວນີ້ ໂອ້ ຖຽງໃຜເດ້ ໂດດແດ່ນີ້. ມັນຕອບຫູຕອບຕາເດ້. ກິນອີກກ່ອນ. ແຕ່ວ່າເພິ່ນຍັງບໍ່ທັນໄດ້ມາດອກ. ເພິ່ນຍັງຕິດຕາກະໂດຢູ່. ຕິດກະເບື້ອງພີ່ນ້ອງເອີຍ ຕິດກະເບື້ອງຫ້ອງນ້ຳນ້ອງສາຍຟ້າເພິ່ນ. ແຕ່ວ່າເພິ່ນວ່າຄັນວ່າມີຊ່າງຢູ່ພຸ້ນ ເພິ່ນເອົາຖືກກວ່າຫັ້ນກະໃຫ້ເພິ່ນເຮັດເລີຍກໍໄດ້ ເພິ່ນວ່າ ຄັນສົມມຸດຫັ້ນນະ ສົມມຸດວ່າມີຊ່າງທາງພີ້ເພິ່ນເຮັດຫຍັງແລ້ວກະໃຫ້ເພິ່ນເຮັດເລີຍກໍໄດ້ ເພິ່ນວ່າ. ເພາະວ່າເບິ່ງທາງຊ່ອງນ້ອງພັດໄຊມື້ວານນີ້ ທາງພໍ່ຊ່າງເພິ່ນວ່າ ມາເບິ່ງງານຕົວຈິງກ່ອນເນາະ ວ່າມັນໃກ້ຫຼືມັນໄກ ເພິ່ນວ່າ. ຄັນມັນໄກກະຢ້ານແບບວ່າການເດີນທາງອີ່ຫຍັງນີ້ກະມັນຊິລຳບາກ ເພິ່ນວ່າ ກໍເລີຍເບິ່ງກ່ອນ ເພິ່ນວ່າ. ແຕ່ວ່າກໍມີຢູ່ ແຕ່ວ່າອັນແບບວ່າຊ່າງເພິ່ນເຮັດເຮືອນເຮັດຊານ ກໍມີຢູ່ ແຕ່ວ່າຍັງບໍ່ຮູ້ຈັກວ່າ ຍັງບໍ່ຮູ້ລາຄາ ວ່າລາຄາວ່າເຮັດຊ່ຳນັ້ນຊ່ຳນັ້ນ ເພິ່ນຊິເອົາເທົ່າໃດ ກໍຍັງບໍ່ໄດ້ຈັບເບິ່ງ ຄືວ່າ ກໍຄືທາງພໍ່ຊ່າງລາວເວົ້າມາໃນລາຄານີ້ ກະສຳລັບບ່າວໄລນີ້ກະຖືວ່າໂອເຄພີ່ນ້ອງເອີຍ ບໍ່ຖືກແລ້ວກະບໍ່ແພງ ຢູ່ໃນລາວກາງໆເນາະ. ແມ່ນ. ຄັນເຮົາຊິຕໍ່ລົງກໍທາງບ່າວໄລກໍບໍ່ກ້າຕໍ່ອີກພີ່ນ້ອງ ບໍ່ໄດ້ພີ່ນ້ອງ ບໍ່ກ້າຕໍ່ ເວົ້າຈາກໃຈເລີຍ ເພາະວ່າທາງພໍ່ຊ່າງລາວກໍຕີລາຄາໃຫ້ມາແບບວ່າ ໝ່ອງເຮົາບໍ່ມີໝ່ອງຕໍ່ເລີຍນະ ພີ່ນ້ອງເອີຍ ແບບວ່າມັນພໍຟັງແບບໄປໄດ້ແຫຼະນະ ພີ່ນ້ອງເອີຍ ສຳລັບບ່າວໄລນະ ໃນລາຄານີ້ພີ່ນ້ອງເອີຍ ບອກລາວວ່າ 5 ຄູນ 4 ວ່າຄວາມກວ້າງຄວາມຍາວວ່າ ເສົາ 29 ຕົ້ນວ່າ ເອົາ 29 ຕົ້ນ ແຕ່ເອົາ 5 ຄູນ 4 ຄືເກົ່າ. ມັນຊິໄດ້ແໜ້ນໜາພີ່ນ້ອງເອີຍ. ແມ່ນ. ໂດຍ ແລ້ວເພິ່ນກໍຖາມວ່າ ຝາ ທັງປູ ເຮົາກໍເລີຍບອກວ່າ ແລ້ວເມັດເສັດຂຶ້ນຢູ່ເລີຍຫັ້ນນະ ເພິ່ນວ່າ 6 ລ້ານ. ກະສຳລັບເຮົານີ້ກໍວ່າໂອເຄ. ທຳມະດາຢູ່ ທຳມະດານະ. ແລ້ວ ແລະທາງພໍ່ຊ່າງລາວວ່າ ຄັນສົມມຸດວ່າມີຊ່າງຢູ່ພຸ້ນ ເອົາຖືກກວ່າພໍ່ກະເອົາຢູ່ພີ້ເລີຍກໍໄດ້ເພິ່ນນະ. ແຕ່ວ່າທາງບໍ່ໄດ້ນີ້ ຄັນສົມມຸດວ່າທາງພໍ່ຊ່າງເພິ່ນມາເບິ່ງແລ້ວ ເພິ່ນເຮັດໄດ້ເຮັດຫຍັງກະ ທາງບໍ່ໄດ້ນີ້ກໍຢາກໃຫ້ທາງພໍ່ຊ່າງເພິ່ນແຫຼະມາເຮັດ ເພາະວ່າທາງບໍ່ໄດ້ກໍຢາກໃຫ້ທາງພໍ່ຊ່າງເພິ່ນມີວຽກມີງານເຮັດເນາະ ເພາະວ່າກະໃຊ້ງານທາງພໍ່ເພິ່ນຕະຫຼອດເນາະ. ພໍ່ເພິ່ນກໍເອົາຖືກ ເອົາແບບຍ່ອມເຍົາດີ. ໂອເຄ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຮຽກຮ້ອງແບບວ່າສູງເກີນໄປ. ໂອ້ ຢູ່ແຖວເໜືອນີ້ ເສົາເກົ້າຕົ້ນນີ້ 20 ປາຍລ້ານພຸ້ນເດ້. ເປັນຕາເດັ່ນເດ້ເນາະ ລາຍແບບນັ້ນນະ. 20 ປາຍລ້ານ. ບໍ່ ອັນນີ້ກະທຳມະດາຢູ່ ຂ້ອຍວ່າເນາະ. ໂດຍ ຊ່ຳນີ້ 5-6 ລ້ານ ໂອເຄ ສຳລັບເຮົາຫັ້ນນະ. ໂອເຄ ກະຖືວ່າຫາໃຊ້ບໍ່ໄດ້ແລ້ວນະ. ຖືວ່າຫາໃຊ້ບໍ່ໄດ້ແລ້ວໄດ໋ອ້າຍເອີຍ. ຖືວ່າເປັນທຳມະດາຢູ່ ຫວ່າງ 5-6 ລ້ານຊ່ຳນີ້ນະ. ເບິ່ງກ້ອງອີກກ່ອນ ກ້ອງມັນມັກປິວເວີຍ. ໄດ້ລະ ກິນ. ບໍ່ຢາກ. ກິນອີ່ມເລີຍເນາະ. ໂດຍ. ເອົາ ມີແຕ່ວ່າທາງບໍ່ໄລກໍຊິໄດ້ຈ່າຍຄ່ານັ້ນກ່ອນພີ່ນ້ອງເອີຍ ຄ່າທີ່ເພິ່ນໄປຊ່ອຍຫັ້ນແຫຼະເນາະ ນ້ຳຈິດນ້ຳໃຈພີ່ນ້ອງເອີຍ. ຄັນແບບວ່າເຮົາຈ້າງກັນດີໆນີ້ ໂອ້ ພີ່ນ້ອງເອີຍ. ໂອ້ ແພງນະ ແພງເລີຍ ບໍ່ໄລ ແພງ ແພງ. ອັນນີ້ ແບບ ອັນນີ້ຕ່າງຫາຕ່າງຂໍ ຊ່ອຍ ໂດຍ ຂໍເຫື່ອຂໍແຮງກັນໄປເນາະ. ແມ່ນ. ຄັນວ່າເຮົາຈ້າງໄມ້ເຮົາເອງນີ້ ຂັ້ນຕ່ຳນີ້ເພິ່ນເອົາແມັດລະ 20-30 ພຸ້ນນະ. ແມ່ນແຫຼະ. ແມ່ນແຫຼະ ແພງ. ໜ້າ 15 ນີ້ກະເພິ່ນເອົາຢູ່ໄມ້ປະມານນີ້ກະແມັດໜຶ່ງ 15 ພັນ ໜ້າ 20 ນີ້ກະຫຍັບຂຶ້ນອີກເດ້ ລາຄາແບບນັ້ນເດ້. ໂດຍ ໂດຍ. ແຖວນີ້ ແຕ່ວ່າໄມ້ນີ້ເຈົ້າເອົາໄມ້ແບບນີ້ມາເບິດ ແຕ່ໄມ້ 48 ໂຕນັ້ນນະ ເຈົ້າຊິຊອຍເອົາອີກຕ່າງຫາກບໍ່? ສົມມຸດວ່າເນາະ ຕັດຫານເບິ່ງໄດ້ແລ້ວກະ ນີ້ຈະຊິແຊະເຄິ່ງນີ້ນະ. ອໍ ແຊະເຄິ່ງນີ້ ຄັນຖ້າບໍ່ພໍກໍຈະວ່າໃໝ່. ໂດຍ ໂດຍ. ວ່າໃໝ່ນະ. ແບບໄມ້ເສັ້ນມັນນະນະ. ໂດຍ ໂດຍ. ໄມ້ໂຕເຮົາຊິໃສ່ຝາເດ້. ແມ່ນແຫຼະ ໄມ້ເສັ້ນມັນ. ໂດຍ ໄມ້ເສັ້ນ ໄມ້ຫຍັງ ໄມ້ 48 ແຕ່ວ່າເຈົ້າກະມານີ້ ອັນເທິງໆ ອັນນັ້ນມັນນີ້ຄົບໄປແລ້ວເນາະ. ວ່າຈະແຕ່ນັ້ນແຫຼະ ວ່າຄົບແລ້ວ ທາງເທິງມັນແບບ ໂດຍ ໄມ້ຊິຍົວມັນນີ້ນະ. ແປ້ນອີ່ຫຍັງນີ້ກໍໜ້າຈະພໍເນາະ ບໍ່ພໍກໍເລັກໜ້ອຍນີ້ແຫຼະ. ຄັນບໍ່ພໍກໍເລັກໜ້ອຍຊະ. ໂດຍ. ຫານເບິ່ງນີ້ກໍວ່າແລ້ວ ມັນພໍແຕ່ແບບສາມາດ ຄືວ່າ ໂດຍ ມັນກໍ ຄັນບໍ່ພໍກໍຍັງໜ້ອຍ ວ່າຊັ້ນຊະ. ອ່ະ ດຽວຈ່າຍເງິນກ່ອນພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານກັບ 50 ພັນເນາະ. ໂດຍ. ເອົາ ອັນນີ້ໂຕ ອັນນີ້ເອົາໄປໃຫ້ຜູ້ເພິ່ນຊ່ອຍເດີ ເພາະວ່າເຈົ້າລາວບໍ່ໄດ້ມາພີ່ນ້ອງ ມີແຕ່ວ່າຝາກທາງອ້າຍລາວນີ້ແຫຼະໄປໃຫ້ລາວເນາະ. ອ້າຍເດີ ໂຕນີ້ຄ່ານ້ຳມົກນ້ຳມັນທີ່ວ່າລາວໄປຜ່ານີ້ແຫຼະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເບິດໄປຢູ່ລ້ານສີ່ເນາະ. ເບິດໄປຢູ່ລ້ານສີ່ພີ່ນ້ອງ. ອ່ະ ອັນນີ້ເປັນເງິນທີ່ຈະເອົາຂອງນ້ອງໆເພິ່ນນີ້ເນາະ ເພາະວ່າ ແມ່ນ ເງິນອ້າຍເພິ່ນອອກກ່ອນ ພີ່ນ້ອງເອີຍ. ມີແຕ່ວ່າທາງບ່າວໄລກໍຊິ ເພາະວ່າບ່າວໄລມາແລ້ວບໍ່ໄດ້ພໍ້ທາງອ້າຍເພິ່ນ ແລ້ວກໍມາຍາມໃດກໍບໍ່ໄດ້ພໍ້ ກໍເລີຍເອົາເງິນນ້ອງໆເພິ່ນອອກໄປກ່ອນເນາະ. ເບິດຢູ່ລ້ານສີ່ເນາະ. ໂດຍ ສະເພາະນ້ຳມູກນ້ຳມັນ ເດັກສີຫຍັງ ກ່ຽວກັບຜ້າໄມ້ນີ້ແຫຼະ ພີ່ນ້ອງເອີຍ. ລວມໆເດີ ລວມໆ ມິດເຊັດ ໄລ່ລວມໆເລີຍ ເຮົາຈ່າຍໄປຕອນນັ້ນ 5,600,000 ເນາະ 5,600,000 ແລະ ມາຈ່າຍລອບນີ້ກະ 2,450,000 ກໍເປັນຕົກຢູ່ 8 ລ້ານກັບ 50,000 ເນາະ. ແມ່ນ. 8 ລ້ານກັບ 50,000 ພີ່ນ້ອງ ຕົກຢູ່ 8 ລ້ານກັບ 50,000. ນີ້ລ້ານສີ່ເນາະ ໄມ້ລວມເບິດໃນລາຄາໄມ້ 8 ລ້ານກັບ 50,000 ພີ່ນ້ອງເອີຍ. ບໍ່ໄດ້ຄິດຄ່າແຮງໃຫ້ລາວເດ້ ບໍ່ໄດ້ຄິດຄ່າແຮງໃຫ້ລາວເດ້ ລາວອອກ ລາວໄປຜ່າ ພີ່ນ້ອງເອີຍ. ກະຕັ້ງແຕ່ຊ່ອຍເຫຼືອມາກໍມີທັງອ້າຍເພິ່ນນີ້ແຫຼະ ພີ່ນ້ອງເອີຍ ເພາະວ່າເຫັນເຮົາເຂົ້າມາຊ່ອຍແຫຼະ ເພິ່ນກະຮູ້ຈັກຢາກໄດ້ຢາກເຮັດເນາະ ເຫັນເຮົາເຂົ້າມາແລ້ວເພິ່ນກະຢາກຊ່ອຍໄມ້ ພໍສິ່ງໃດທີ່ເພິ່ນເຮັດໄດ້ ເພິ່ນກະກະຕືລືລົ້ນ ຢາກເຮັດ ຢາກສ້າງ ຢາກເຮັດເອົາເນາະ ກະເຫັນດີນຳໄດ້ບໍ່ໄດ້ກະ ພີ່ນ້ອງເອີຍ. ເຮົາເຂົ້າມາແຫຼະ ເຫັນທັງອ້າຍເພິ່ນ ເຮົາເຂົ້າມາໃນນີ້ ທັງອ້າຍລາວກະຢາກເຫັນ ແລະເພິ່ນຢາກໄດ້ຢາກຫຍັງເນາະ ຮູ້ສຶກວ່າເພິ່ນຢາກໄດ້ ເຮົາຖາມລາວ ລາວວ່າຜ່າໄດ້ ລາວກໍໄປເຮັດເນາະ. ບາງຄົນເຫັນເຮົາເຂົ້າມາຊ່ອຍນີ້ ເພິ່ນກະມີແຕ່ວ່າຊື້ ຊື້ເອົາຢ່າງດຽວຫັ້ນນະ. ອັນນີ້ຖືວ່າ ໂອ້ ສຸດຍອດ ພີ່ນ້ອງເອີຍ ເພິ່ນຢາກໄດ້ອີ່ຫຼີເນາະ ນັບຖືຢູ່ວ່າເພິ່ນຢາກໄດ້ ກະມັນກະປະງົບ ມັນກະປະຢັດງົບລົງໄປອີກກັນໄດ໋ ພີ່ນ້ອງເອີຍ. ປົກກະຕິເຮົາຊື້ໄມ້ນີ້ 10 ປາຍລ້ານພຸ້ນໃດ໋ 10 ປາຍ ຫຼື ເກືອບ 20 ພຸ້ນໃດ໋ ພີ່ນ້ອງ 16 17 ລ້ານພຸ້ນໃດ໋. ແມ່ນແລ້ວ. ແຕ່ວ່າອັນນີ້ເບິດແຕ່ 8 ລ້ານກັບ 50,000 ພີ່ນ້ອງເອີຍ ຖືວ່າໂອເຄເນາະ ພີ່ນ້ອງເອີຍ. ກະສ່ວນທີ່ເຫຼືອ ຄັນສົມມຸດວ່າເຮົາກະເບິ່ງວ່າມັນພໍມັນຫຍັງ ເຮົາອາດຊິຊື້ເປັນຝາໄມ້ມາໃສ່ໃຫ້ອ້າຍລາວເລີຍ ແລະກັ້ນເປັນຫ້ອງນ້ອງເພິ່ນສອງຄົນນີ້ຕ່າງຫາກ ແລ້ວກະທັງພໍ່ກັບແມ່ຕ່າງຫາກ ເປັນປະຕູກັ້ນເລີຍ ພີ່ນ້ອງ ປະຕູໜ້າຕ່າງໃສ່ອີ່ຫຍັງຄັກແນ່ ເຮັດແບບຊ່ຳເຮືອນຫຼັງໜຶ່ງແລ້ວນະອ້າຍເອີຍ ຄັນງົບພໍຫັ້ນນະ. ກໍເບິ່ງໄປອີກກັນ ພີ່ນ້ອງ ກໍຍັງເຫຼືອຫຼາຍສິ່ງຫຼາຍຢ່າງຢູ່ດອກເນາະ ມີທັງຍັງຫຼັງຄົງຫຼັງຄາອີ່ຫຍັງຍັງຢູ່ເນາະ ກໍທັນໄດ້ມີໃຜມາແຈ້ງຈັ່ງໃດບໍ່? ມີແຕ່ບ່າວແສນມື້ວານນີ້. ອໍ ທາງບ່າວແສນເພິ່ນມາແຈ້ງເລື່ອງຫຍັງ? ເພິ່ນວ່າ ຄັນວ່າມັນບໍ່ພໍ ເພິ່ນຊິຊື້ສັງກະສີກັບຜ້າກະຈາດ ເພິ່ນວ່າ. ໂອ້ ທາງບ່າວແສນເພິ່ນມາແຈ້ງນະບໍ່? ໂດຍ. ອໍ ຄືຫຼັງຄານີ້ມີແລ້ວເນາະ ຫຼັງຄາມີແລ້ວ ພີ່ນ້ອງເອີຍ ແລ້ວກໍຜ້າກະຈາດ ເປັນຜ້າ ຄັນວ່າງົບມາເກີນໃນຜ້າກະຈາດ ກໍແມ່ນໄດ້ເປັນໄມ້ເນາະ. ແຕ່ວ່າທາງບ່າວແສນເພິ່ນມາແຈ້ງນີ້ ມີຫຼັງຄາກັບຜ້າກະຈາດເນາະ. ໂດຍ. ອໍ ເພິ່ນບໍ່ໄດ້ແຈ້ງເປັນຈຳນວນເງິນບໍ່? ບໍ່. ມີແຕ່ສັງກະສີກັບຜ້າກະຈາດເນາະ. ໂດຍ. ອໍ ໂອເຄ ໂອເຄ ເພິ່ນເປີດສົມທົບນຳແລ້ວ ໂອ້ ຄັກແລ້ວຊະ ດີໃຈນຳ ດີໃຈນຳ ພີ່ນ້ອງເອີຍ ເພາະວ່າງົບນຳບ່າວແກ້ວນີ້ ທາງບ່າວໄລວ່າຊິເອົາໄວ້ເປັນຄ່າຊ່າງເລີຍເນາະ ພີ່ນ້ອງ. ແລ້ວກໍເຫຼືອນຳບ່າວໄລ ຕອນນີ້ກະຈ່າຍໄປແລ້ວ ຕອນນີ້ກໍເຫຼືອຢູ່ 4,950,000 ເນາະ ແມ່ນບໍ່? ເງິນ 13 ລ້ານນະ 13 ລ້ານໄປແລ້ວ 8 ແສນ 8 9 10 11 12 13 ແມ່ນແຫຼະ ເຫຼືອ 4,950,000 ນຳເຮົານີ້ ບໍ່ ແຕ່ບໍ່ໄດ້ກ່ຽວກັບໂຕນີ້ເດ້ ຍັງຢູ່ນຳເຮົານີ້ 4,950,000 ແລະ ທາງບໍ່ໄລກໍຊິທະຍອຍຊື້ເປັນເຫຼັກຕະປອກຕະປູ ອີ່ຫຍັງຫັ້ນແຫຼະ ເຄື່ອງໃຊ້ນີ້ເນຍ ມັນຂາດເຫຼືອຫຍັງກະບອກເຮົາ ໃຫ້ຊ່າງເພິ່ນບອກ ດຽວເຮົາຊິໄດ້ຊື້ມາໃຫ້ ເພາະວ່າຊິໃຫ້ທາງອ້າຍລາວໄປຊື້ນີ້ກະມັນລຳບາກເນາະ ການໄປມາ ພີ່ນ້ອງເອີຍ. ເອົາ ອັນນີ້ເປັນເງິນຄ່ານ້ຳມູກນ້ຳມັນເດີ ໂຕນີ້ເດີ. ໂດຍ. ຮັບໄວ້ເດີອ້າຍເດີ. ໄປຊະ ມີແຕ່ວ່າທາງບໍ່ໄລກະຊິໄດ້ກັບກ່ອນພີ່ນ້ອງ. ກ່ອນກັບກະມີແຕ່ວ່າໃຫ້ທາງນ້ອງໆ ຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ໂດຍ. ໂດຍ ພໍ່ບຸນທົງ ແລ້ວກະແມ່ໃຫຍ່ໃຈດີເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະ. ທາງແມ່ເພິ່ນກໍບໍ່ໄດ້ອອກຊື່ສຽງລຽງນາມເນາະ. ທາງລາວບ່າວເຄີຍໃຫ້ເບິ່ງຮູບແລ້ວເນາະ. ໂດຍ. ພໍ່ບຸນທົງກັບແມ່ໃຫຍ່ໃຈດີຢູ່ທາງຕ່າງປະເທດ. ວ່າໄລ່ເອົາສົມທົບເຂົ້າກັນເດີພີ່ນ້ອງເອີຍ. ເອົາ ນົບມືຂຶ້ນແລ້ວກໍຂອບບຸນຂອບຄຸນ ເດີ ພໍ່ບຸນທົງ ໃຫ້ຢູ່ດີ ມີແຮງກັບແມ່ຫຍັງວະ ແມ່ໃຫຍ່ໃຈດີກໍໄດ້ ແມ່ໃຫຍ່ໃຈດີ ຢູ່ຕ່າງປະເທດ ເພິ່ນຝາກເງິນມາຊ່ອຍນ້ອງອຶ່ງນ້ອງຕັນ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄດ້ບໍ່ໃຫ້ມີ ໃຫ້ເປັນຮົ່ມໂພຮົ່ມໄຮນຳລູກນຳຫຼານເດີ ສາທຸ ສາທຸເນາະ. ເອົາ ທາງອ້າຍເບິ່ງດູຈັກບາດ ເອົາ ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນດູ. ເນາະ ອ້າວ ນັ້ນແຫຼະ ຂອບບຸນຂອບຄຸນນຳພໍ່ບຸນທົງເນາະ ທີ່ວ່າໄດ້ຝາກເງິນມາໃຫ້ນ້ອງອຶ່ງນ້ອງຕັນໄດ້ເຮັດຖຽງເນາະ. ແຕ່ນີ້ຕໍ່ໄປກໍຂໍໃຫ້ສຸຂະພາບແຂງແຮງ ແລະຂໍໃຫ້ອາຍຸໝັ້ນຂວັນຍືນ ແລະໃຫ້ພໍ່ປາສຈາກໂລກໄພໄຂ້ເຈັບ ໃຫ້ຢູ່ດີມີແຮງ ແລະທັງແມ່ໃຫຍ່ໃຈດີເນາະ ໃຫ້ສຸຂະພາບເຂັ້ມແຂງໄດ໋ ແຕ່ນີ້ຕໍ່ໄປເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄດ້ຊົນໄດ້ເຊົາ. ສາທຸ ສາທຸເນາະ. ເອົາ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທັງພໍ່ກັບແມ່ເນາະ ກະຕ້ອງຂອບບຸນຂອບຄຸນທັງພໍ່ກັບແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ ສາທຸ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃນຄລິບໜ້າເດີເນາະ. ສຳບາຍດີເດີ ສະບາຍດີ ໄປພີ່ນ້ອງ.